ທຸກຄົນ ໃກ້ນ້ຳຕົກ. ສະບາຍດີຕອນແລງຈາກໂຮຈິມິນເນາະທຸກຄົນເນາະ. ມື້ນີ້ຕື່ນໄວແດ່ ເກືອບຕື່ນຄ່ຳກວ່ານີ້ທຸກຄົນ. ຕອນນີ້ 6 ໂມງເຄິ່ງເນາະທຸກຄົນ ຕື່ນແຕ່ 5 ໂມງ ກະຊິອອກມາຊອກຫຍັງກິນທຸກຄົນ ຍ່າງເລາະແຖວໃນເມືອງນີ້ແຫຼະ ໂຮຈິມິນນີ້. ເບິ່ງບັນຍາກາດດີ ມາສາດເຕັມເລີຍເນາະ. ຖືວ່າໂອເຄເລີຍທຸກຄົນ ຝົນບໍ່ຕົກເນາະ ໂອເຄເລີຍ. ງາມເດ້ ໂຮຈິມິນ ເມືອງໃຫຍ່ເນາະ. ລະແວກນີ້ນັກທ່ອງທ່ຽວເຕັມເລີຍນະ. ກໍຈະຊອກຫຍັງກິນເນາະທຸກຄົນ ຈັກຊິກິນຫຍັງ ຍ່າງເລາະໄປເລື້ອຍໆ. ເບິ່ງສະພາບບັນຍາກາດເນາະ ຕອນ 6 ໂມງເຄິ່ງ. ລົດຫຼາຍໆທຸກຄົນ. ເມືອງໂຮຈິມິນ 14 ລ້ານຄົນເນາະ ຢູ່ເນາະ ຫຼາຍກ່ອນອັນປະເທດລາວເກືອບສອງເທົ່າເນາະ. ປະເທດລາວມີ 7 ຫາ 8 ລ້ານຄົນນີ້ເລີຍ. ກໍມາພັກຢູ່ໃນເມືອງເນາະທຸກຄົນ ກໍຖືວ່າໂອເຄ ໂຮສເທວດີເລີຍ. ມາສາດ ມາສາດເຕັມເລີຍເນາະ ນວດທຸກຄົນ. ໂອ້ ມີເຊເວັ່ນອີເລເວັ່ນທຸກຄົນ. ຢູ່ດານັງຫັ້ນ ກົບຂີ່ລົດເລາະໄປເນາະ ບໍ່ເຫັນເລີຍທຸກຄົນ. ມີແຕ່ຢູ່ເມືອງໃຫຍ່ເນາະ ເຊເວັ່ນ. ອັນນີ້ເປັນຟີລແບບກິ່ນອາຍ ຄືກຸງເທບ ຄືຟີລິບປິນແດ່ທຸກຄົນ. ມັນຈັ່ງໃດວະ? ຈະມີຕຶກສູງໆເນາະ ແລ້ວກະຕຶກຈະອອກແບບສະໄຕໂມເດີນນະທຸກຄົນ ສະໄຕແບບຢູໂຣບນະ ບໍ່ມີຫຼັງຄາເລີຍເນາະ ຕຶກບ້ານເຂົາ. ຍ່າງໄປເລື້ອຍໆ. ກິນອັນນີ້ກ່ອນ ເກືອແຮ່ທຸກຄົນ ເມື່ອຍພຸ້ນ ບໍ່ມີເຂົ້າ ແຕ່ແຊບຢູ່ນັ້ນລະ ເກືອແຮ່ກ່ອນ. ປ້າລົດທຸກຄົນ ກົບເຄີຍໄປຮາໂນ້ຍເນາະ ຕົວເມືອງຫັ້ນນະ ແຕ່ວ່າລົດຫຼາຍແຫຼະ ມາເຈີໂຮຈິມິນນີ້ແບບ ໂອ້ໂຫ ແຮ່ງຄູນໄປ ແຮ່ງຫຼາຍເລີຍ ສຽງແກ ສຽງຫຍັງເນາະ ຕ່າງໆ. ເຊເວັ່ນ ດຽວຄລິບໜ້າເນາະ ເຮົາຊິໄປຣີວິວ. ໂອ້ ມີໝ່ອງນັ່ງກິນຢູ່ຊັ້ນສອງອີກເດ້ຮະ ເຊເວັ່ນອີເລເວັ່ນ. ດຽວຄລິບໜ້າເນາະ ຄລິບນີ້ພາທຸກຄົນຍ່າງເລາະເບິ່ງເມືອງກ່ອນ. ຮ້ານອາຫານອິນເດຍ. ຟີລອັນນັ້ນຢູ່ເດ້ທຸກຄົນ ຄ້າຍໆໄຕ້ຫວັນຢູ່ເດ້ ກິ່ນອາຍເນາະ ກິ່ນອາຍແບບສີສັນດອກໄຟອີ່ຫຍັງຕ່າງໆນະ ຄ້າຍໆຢູ່ເດ້. ນັ້ນແມ່ນຫຍັງ? ນ້ອງແພັດ ຊາລາເປົາຕົວະຫັ້ນ ຊາລາເປົາຍັງບໍ່ໄດ້ກິນຊັ້ນນະ ບັນບາວນີ້. ຮ້ານນວດຈະຫຼາຍເນາະທຸກຄົນ ຫຼາຍເລີຍ. ແບບຄວາມຮູ້ສຶກຄືແບບມັນມິກເນາະທຸກຄົນເນາະ ປົນປະສານແບບຫຼາຍປະເທດໃນເອເຊຍນີ້ນະ ໃນອາຊຽນຊະເນາະ ປົນກັນເນາະ ກິ່ນອາຍກະມີຄວາມຄ້າຍອິນໂດແດ່ ຄ້າຍຟີລິບປິນແດ່ ໄທກະບາງມຸມເນາະ. ບ້ານເມືອງເຂົາເຈົ້ານີ້ຈະເລີນເດ້ທຸກຄົນ. Hi. ເອົາ ໄປໃສຕໍ່ລະບາດນີ້? ຍ່າງມາເລື້ອຍໆນີ້. ເບິ່ງແມັບກ່ອນທຸກຄົນ. ເມື່ອກີ້ນີ້ຜູ້ສາວບາຍບາຍກ້ອງເນາະ. ໂອ້ ຕ້ອງໄປຊື້ນີ້. ຍ່າງຂ້າມທາງຢູ່ໃສລະ? ໂອ້ ຢູ່ພຸ້ນ. ອັນນີ້ຕຶກໆໄປຮະ. ອັນນີ້ກົບເສີດເບິ່ງເມື່ອກີ້ນີ້ເນາະທຸກຄົນ. ມັນມີໄກ່ອັນນັ້ນ waterfall fry ຈືນໄກ່ດ້ວຍນ້ຳມັນ ທີ່ວ່າປົກກະຕິນີ້ຈະນ້ຳມັນໃສ່ໝໍ້ ແລ້ວກໍທອດໄຂ່ເນາະ ທອດໄກ່ທຸກຄົນ. ແຕ່ອັນນີ້ຈະເອົາໄກ່ໄປວາງ ໄກ່ດິບໆໄປວາງ ແລະນ້ຳມັນຫັ້ນຈະໄຫຼລົງເນາະ ໄຫຼລົງໃສ່ໄກ່ນະ. ກະຈະແປກເນາະ ເປັນຮ້ານແປກທຸກຄົນ. ຖືວ່າຮ້ານນີ້ກະເປັນຊິກເນເຈີແຫຼະ ໄກ່ນ້ຳຕົກທຸກຄົນ. ໄກ່ນ້ຳຕົກກະຄືນ້ຳມັນຫັ້ນຕົກໃສ່ໄກ່. ເບິ່ງລົດ ຕ້ອງຂ້າມໄປ ບໍ່ກ້າຂ້າມເລີຍ. ຂ້າມກະໄດ້ຢູ່ເນາະ ເປັນວົງວຽນ ແລ້ວກະມີຮູບປັ້ນຢູ່ຫັ້ນ. ເອີຍ ຈະເລີນເວີຍ ມີກິ່ນອາຍຄືຟີລິບປິນເດ້. ພື້ນນີ້ກະຈະເປື້ອນແນ່ນອນທຸກຄົນ. ໂອ້ ອັນນີ້ເປັນຫ້າແຍກ ຫົກແຍກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫົກແຍກອັນນີ້ທຸກຄົນ. ໂອ້ໂຫ ບ້ານເມືອງກະຈະເປື້ອນແນ່ເນາະທຸກຄົນເນາະ. ຄັນສະອາດນີ້ ໂອ້ ຄັກເລີຍເດ້. ຈະຫຼຽວໄປເຫັນຕຶກເດ້ ງາມໃດ໋ທຸກຄົນ. ໜ້າຈະເປັນເສັ້ນຫຼັກຕິ. ແລ້ວກະແບຣນຕ່າງໆກະມີຫຼາຍນະທຸກຄົນ. ມີແຕ່ນັກທ່ອງທ່ຽວເນາະ ຍ່າງກາຍເຫັນແຕ່ນັກທ່ອງທ່ຽວ. ເປັນຟີລແບບອັນຫ້າງເນາະທຸກຄົນ ແຕ່ວ່າຢູ່ນອກ ຢູ່ນອກສະໄຕແບບວ່າຢູ່ຟີລິບປິນ ຢູ່ມະນີລາເລີຍເດ້. ຝັ່ງພຸ້ນກະເປັນລີວາຍ ແບບເມື່ອກີ້ອາດີດາສນະ. ໂອ້ ແບຣນຕ່າງໆ ຄຣອສ ເກີບ ມີເສື້ອ ມີຫຍັງ. ໂອ້ ລະແວກນີ້ເປັນບ່ອນຊັອບປິງທຸກຄົນ. ເດ້ ແບຣນແຕ່ລະແບຣນຈະລຽງໄປຢູ່ນີ້ເດ້. New Balance ເພັດໂຣ ຈະວ່າໄປກະຄ້າຍໆອັນຮາໂນ້ຍເດ້. ຮາໂນ້ຍກະໝ່ອງຊື້ເຄື່ອງກະຈະເປັນລຽນກັນຈັ່ງຊີ້ ມີໄນກີຢູ່ຫັ້ນ. ມັນເປັນຊັອບຕ່າງໆ ໃນຂອງເກົາຫຼີ. ຖືວ່າກົບເລືອກຖືກບ່ອນເດ້ນີ້ ມາພັກໃກ້ໆໃນເມືອງນີ້ເລີຍທຸກຄົນ. ຄືນລະ 5 ດອນເນາະ ບໍ່ຮອດ 200 ບາດ. ແຕ່ອັນນີ້ຈະເປື້ອນເນາະທຸກຄົນເນາະ. ມີຂີ້ເຫຍື້ອ ມີໃບໄມ້ອີ່ຫຍັງເນາະ. ເຂົາເຈົ້າຕັດຕິ ຍັງບໍ່ອະນາໄມ ຄອນເວີດອັນນີ້. ເພາະວ່າສ່ວນຫຼາຍແບຣນດັງໆເນາະ ກະຜະລິດຢູ່ຫວຽດເດ້ທຸກຄົນ ໄນກີ ອາດີດາສ ອີ່ຫຍັງກະຫວຽດ ແບຣນເສື້ອຜ້າອີ່ຫຍັງເນາະ ກະບໍ່ແປກໃຈເດ້ ທີ່ບ້ານເຂົາຈະມີຊັອບຫຼາຍ. ກັບປ້າ. ແບຣນຕ່າງໆ ເຮົາເຫັນຢູ່ໃນຫ້າງຢູ່ໄທນະ ມີຢູ່ນອກນີ້ເກືອບເບິດເດ້ທຸກຄົນ. MLB ນີ້ ພວກໝວກບໍ ພວກເຄື່ອງເສື້ອຜ້າ ພວກເມກາບໍ່ຈັກ. ອັນນີ້ແມ່ນຫຍັງ? ໂອ້ ຫຼາຍເລີຍ. ອັນນີ້ແມ່ນກົບລໍແຕ່ເສັ້ນດຽວນີ້ຊື່ເດ້ ມັນໜ້າຈະລະແວກອ້ອມຂ້າງໄປເນາະ ຫຼາຍ. ນ້ຳອ້ອຍກະມາດຕະຖານເນາະ 15,000. ພຸ້ນ ລະແວກນີ້ແມ່ນໝົດເດ້. ຈະມີລົດເມເນາະ ຊິຕີ້ທົວທຸກຄົນ ແລ້ວຂີ່ອ້ອມເມືອງເນາະ. ຈັກລາຄາເທົ່າໃດ? ລົດນີ້ ກົບຍ່າງກາຍສະຖານີລົດເມທຸກຄົນ ເມື່ອກີ້ຢູ່ຊ້າຍມື ລະແວກນີ້ນະ. ຜູ້ໃດກິນເຂົ້າຢູ່ຢຸດກ່ອນເນາະ. ໂຄດເໝັນຍ່ຽວເລີຍ. ແລ້ວພວກຂີ່ລົດຈັກ ພວກແທັກຊີຫຍັງກໍມາຈອດຍ່ຽວຢູ່ນີ້ບັກຫຼາຍ ເຕັມເລີຍ. ໂອ້ໂຫ ປານອິນເດຍເລີຍເວີຍ. ເມື່ອກີ້ນີ້ແບບ ຫັ້ນນະ ກົບຍ່າງມາແຕ່ເທິງເນາະ ລຽບກຳແພງນີ້ນະ ແມ່ນເບິດເລີຍ ກິ່ນແບບ ເຮົາຕ້ອງຂ້າມໄດ໋ນີ້ ຂ້າມແນວຊະ. ຢ່າງນັ້ນເນາະ ຍ່າງໄປເລື້ອຍໆ ຫ້າມຢຸດ ເຂົາຈະຫຼົບເຮົາເອງ. ດຽວອັນນີ້ເປັນຄິວລົດເມ. ມັນມີອີ່ຫຍັງ ຍຳບໍ່? ຍຳທຸກຄົນ ສະຕຣີດຟູດ ສະຕຣີດຟູດ. ຄັກເວີຍ ສ່ວນຫຼາຍຈະເປັນຍຳແບບຍຳໝາກມ່ວງ ຍຳອີ່ຫຍັງເນາະ. ດຽວຈະເຫັນປອກໝາກມ່ວງ. ໂອ້ໂຫ ຊັອກຄັ້ງແລກເນາະເມື່ອກີ້ນີ້. ແລະມີ ແລະກົບກຳລັງຍ່າງນະ ກົບບໍ່ໄດ້ຖ່າຍຄລິບນະທຸກຄົນ. ເຫັນແມ່ປ້າໜຶ່ງຂີ່ລົດຈັກມາຈອດ ລາວກໍນັ່ງຍ່ຽວເນາະ ກໍສີ່ຫັ້ນແຫຼະ ຢູ່ຫັ້ນເລີຍ. ຈົນແບບ ໂອ້ໂຫ ອີ່ຫຍັງວະ. ພວກເຄື່ອງຍຳ ເຄື່ອງໝາກມ່ວງ ມີໄຂ່ ຍຳໝາກມ່ວງທຸກຄົນ ມີປາແຫ້ງ ມີໝາກຖົ່ວດິນ ແລ້ວກໍມີຍໍນີ້ ສະຕຣີດຟູດ. ທູບປັກ ທູບນີ້ກິ່ນຄືບາຫຼີກັບອິນເດຍເນາະ. ກຸ້ງແຫ້ງ ກະທຽມຈຽວ ໝາກມ່ວງ ຍຳ. ຮ້ານນ້ຳກໍມີທຸກຄົນ ສະຕຣີດຟູດ. ກໍຖືວ່າຍ່າງມາບໍ່ໄກ ໄດ້ມາຄິວລົດເມ. ໂອ້ໂຫ ທຸກຄົນເບິ່ງແມ ແອອັດອີ່ຫຼີເນາະ ຄົນຢູ່ນີ້ເນາະ. ຊິຂ້າມທາງເບິ່ງເຂົາເຈົ້າສ່ຽນແຫຼະ ເຮົາຍັງແບບຢ້ານໆຢູ່ເດ້ນີ້. ຄັນຊັ້ນບໍ່ໄດ້ຂ້າມເລີຍ ຄັນບໍ່ຍ່າງໄປ ຕ້ອງຍ່າງມາເລີຍ ຊັ້ນບໍ່ໄດ້ຂ້າມທຸກຄົນ. ຍ່າງໄປແລ້ວຫ້າມຢຸດເນາະ ຍ່າງໄປເລື້ອຍໆ. ອັນນີ້ເປັນຟີລແບບສີຫອມເນາະ. ໂອ້ ມີນ້ຳຫວານອີກເດ້ 20 ພັນ ນ້ຳປັ່ນ ອະໄລອີກ. ໂອ້ ວຸ່ນວາຍໄປທຸກຢ່າງເລີຍເວີຍ. ເຂົ້າປຸ້ນເຝີທຸກຄົນ 40 ພັນເນາະ ໂອເຄຢູ່ເດ້ນີ້ ເຝີໄກ່. ໄປກິນເຂົ້າກັນຊະ. ເຂົ້າປຸ້ນ ຮູ້ລະ ຍ່າງມານີ້ເອົາ. ລະແວກນີ້ແມ່ນເບິດເດ້ນີ້ ຂາຍເນາະ. ຂະໜົມ ຂະໜົມອີ່ຫຍັງນີ້. ວັນເສົາລົດຈັກຂີ່ຢູ່ນີ້ນີ້ຄືຊິມ່ວນເນາະ ຄືແບບປິ່ນໄປປິ່ນມາຢູ່. ໂອ້ ເປັນຕະຫຼາດສົດອັນນີ້ທຸກຄົນ. ປັ່ນນ້ຳອ້ອຍ 10 ພັນ. ເອົາ ກົບກໍຖ່າຍລຽວໆໄປໃຫ້ທຸກຄົນເບິ່ງແດ່ເນາະ. ໝາກເງາະທຸກຄົນ 30 ພັນເນາະ ລຳໄຍ. ຢາກເປື້ອນເນາະທຸກຄົນເນາະ ເບິ່ງແມ ບໍ່ມີຖັງຂີ້ເຫຍື້ອເນາະ ແລ້ວຄົນກະຖິ້ມຕາມເສົາໄຟຟ້ານີ້ເລີຍ ຂີ້ເຫຍື້ອນະ. ໃກ້ຊິຮອດແລ້ວເດ້ ຮ້ານເຮົາຊິກິນ ກ້າຂ້າມທາງແລ້ວ. ລົດມັນຟິວໆໄປອີ່ຫຼີ ຫຼາຍເດ້. ເຫັນບໍ່? ຕາມເສົາໄຟຟ້ານີ້ນະ ຈະມີຂີ້ເຫຍື້ອຫຼາຍ. ຂ້າມກ່ອນ ເຂົາຈະຫຼົບເອົາເອງເນາະທຸກຄົນເນາະ ລົດຈັກ. ຕົວນີ້ຫອມນີ້. ຫອມນີ້. ອັນນີ້ແມ່ນຫຍັງນີ້? 40. Waterfall Fire ນີ້ທຸກຄົນ ຮ້ານນີ້ ຊູຊູ Waterfall ຮ້ານນີ້ເນາະທຸກຄົນ ຊູຊູ Waterfall ຮ້ານນີ້ທຸກຄົນ ຊູຊູ Waterfall Fried Chicken ປິດແລ້ວບໍ່? ອໍ ປິດແລ້ວຕິບໍ່? ປິດ 8 ໂມງເຄິ່ງ. Hello. Xin chào. Ok. Pineapple juice. ໂອ້ ມີລາຄາໃຫ້ 50 60 ຕົວນີ້ 50 ທຸກຄົນ. Chicken with rice wing ປີກກັບອັນນັ້ນ. On this one. Yeah, one. And this one. Có. À, nước ép ổi nha. Ok luôn. Ok. ລອງເບິ່ງ ເຮົາກໍຕາມມາຈາກຕິກຕັອກເນາະທຸກຄົນ. ໂອ້ ດີເນາະ ມີແອ ຄິດວ່າປິດແລ້ວ ປິດ 8 ໂມງເຄິ່ງເນາະ. ມີແຕ່ນັກທ່ອງທ່ຽວມາເລີຍ ມີແຕ່ນັກທ່ອງທ່ຽວ. ມາຊີມເບິ່ງວ່າຊິເປັນຈັ່ງໃດ. ນີ້ທຸກຄົນ ໄກ່ນ້ຳຕົກ ໄກ່ທອດນ້ຳຕົກ. ເປັນຈັ່ງໃດວະ? ຄືແຊບຢູ່ເນາະ. ມັນກະໄກ່ທອດທຸກຄົນ ຫອມໜ້ອຍໜຶ່ງ. ເຂົາເອື້ອມມາດີ. ໄກ່ທອດ. ເຂົ້ານີ້ສີສົ້ມ ນີ້ເປັນຊອດນ້ຳມັນຫອຍທຸກຄົນ ນ້ຳມັນຫອຍເລີຍ ນ້ຳມັນຫອຍເລີຍ ນ້ຳມັນຫອຍໃສ່ກະທຽມ ແລ້ວມີໝາກເຜັດ. ເຮົາເຮັດແຈ່ວນ້ຳປາແລ້ວ ເຮັດຊ່ວຍໃຫ້ ມີໝາກເຜັດ ມີຕັດນີ້ ຕັດໝາກເຜັດເນາະ. ເອົາ ດັກລົງ. ຊິບໍ່ໄດ້ກັບເອົາບໍ່? ກັບເອົາຊະ. ລົດຊາດມັນກະໄກ່ທອດທຸກຄົນ ທອດຈັ່ງຊີ້ໜັງກອບຄັກເນາະ ແລ້ວກະສຸກເປັນທາງໃນໝົດເລີຍ ເຂົາທອດໃໝ່ໆ. ນີ້ແຕງ ວ່າສະອິ້ວເອົາໝາກເຜັດໃສ່ ໝາກເຜັດສະອິ້ວ. ແຊບ ແຊບເສຍເນາະທຸກຄົນ. ຄັ້ງແລກເລີຍນີ້ ກິນໄກ່ທອດນ້ຳຕົກ. ແປກເນາະ ໄກ່ເອົາໄວ້ລຸ່ມ ໄກ່ເອົາໄວ້ລຸ່ມ ແຕ່ວ່ານ້ຳມັນຫັ້ນເອົາຂຶ້ນເທິງ ແລ້ວລາດໃສ່. ເປັນອີກຮ້ານໜຶ່ງທີ່ວ່າ ຜູ້ໃດມີຄຳເອີ້ນ ໂອເຄ ມານີ້ ໂອ້ ເກັບເງິນເລີຍ 25. ໂອເຄ ກຳເອີ້ນ. ໂອ້ ເອົານ້ຳດື່ມ ເອົານ້ຳແລ້ວຕ້ອງຈ່າຍເງິນເລີຍ. ໄກ່ທອດກອບດີ. ຖາມກົບວ່າຊິມາອີກບໍ່ ຄືຊິບໍ່ມາທຸກຄົນ ແຕ່ວ່າໄກ່ກະແຊບເນາະ ມັນກະໄກ່ທອດ. ເຂົ້າມັນກໍເປັນສີສົ້ມເນາະ. ຜັກ ມາຫັ້ນ ຜັກອີ່ຫຍັງວະ ກິນກັບອັນ ໃຫ້ລູກນະ. ສັ່ງໄກ່ເພີ່ມກໍໄດ້ເລີຍທຸກຄົນ ແລ້ວກໍ 65 ກັບແພງ. ຖາມວ່າອີ່ມບໍ່ ມັນກະບໍ່ອີ່ມທຸກຄົນ. ເຮົາໄປຊີມອັນອື່ນເອົາເນາະ. ມາວຽດນີ້ມີແຕ່ກິນທຸກຄົນ. ນ້ຳມັນສີດາ ສີດາສົດເດ້ນີ້ທຸກຄົນ. ສີດາກໍຄືຝຣັ່ງເນາະທຸກຄົນ ພາສາລາວເອີ້ນສີດາ. ຮູ້ບໍ່ ແຈ່ວອັນນ້ຳມັນຫອຍນະ ກົບບໍ່ມັກ ກິນກັບນີ້ແຊບ. ຟີລແບບອັນ ເຮົາກິນກັບແມັກກີ້ນະທຸກຄົນ ມັນແຊບ. ຕັດມາເຜັດໃຫ້ ແຂນໄກ່ບາດນີ້. ແຊບ ຟີລເຮົາກິນແມັກກີ້ກັບເຂົ້າ. ຂອງກົບສັ່ງໂຕນີ້ເນາະທຸກຄົນ 50,000 ດົງ ແລ້ວກະມີໂຕນີ້ 2,000 ເປັນ 52 ເພາະເຂົາບໍ່ມີທິດຊູໃຫ້ເວີຍ. ເຈັບປຽກນີ້ກໍໄລ່ເງິນ ໄລ່ເງິນກ່ອນບາດນີ້. ເອົາ ທຸກຄົນ ກິນເບິດໄປ 52 ເນາະທຸກຄົນ ສ່ຳນີ້ 52. ອັນນີ້ແມ່ນເຂົ້າ ເຂົ້າກັບທິດຊູທີ່ວ່າຜ້າເຊັດມືເນາະ ຜ້າປຽກ 52,000 ດົງທຸກຄົນ. ແລ້ວກະຍັງມີຄ່ານ້ຳປັ່ນເນາະ 25 25 ສ່ຳນີ້ ລວມກັນເປັນສ່ຳນີ້ທຸກຄົນ. ກໍຖືວ່າໂອເຄຢູ່ເດ້ ກະໄດ້ຢູ່ທຸກຄົນ. ມັນກໍເປັນໄກ່ທອດຫັ້ນແຫຼະ ເປັນໄກ່ທອດທຳມະດາສຳລັບກົບ ມັນຕ່າງແຕ່ວິທີການທອດຊື່ໆ. ມັນກໍແບບ ມັນແປກດີເນາະ ເອົາໄກ່ໄປວາງໃສ່ແລ້ວກໍທອດ. ແຕ່ໄກ່ເຂົາເຈົ້າໜ້າຈະຕົ້ມມາແລ້ວໜ້ອຍໜຶ່ງ ຄິດວ່າ ເພາະວ່າເຮົາຍ່າງກາຍເຫັນມັນແບບ ມັນບໍ່ແມ່ນໄກ່ດິບເລີຍນະທຸກຄົນ. ແລ້ວເຂົາທອດກໍແປັບດຽວໜຶ່ງ. ເອົາ ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ. ຄລິບນີ້ກໍພາທຸກຄົນມາຍ່າງເລາະ ແລ້ວກໍມາກິນເມນູທີ່ວ່າຜູ້ໃດມາໂຮຈິມິນກໍຕ້ອງມາກິນ ເປັນອີກໜຶ່ງຢ່າງທີ່ວ່າຕ້ອງເຮັດ ຕ້ອງລອງກິນທຸກຄົນ. ເອົາ ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ກົດໄລກົດແຊ ທີ່ສຳຄັນຫ້າມສະກິບໂຄສະນາເນາະທຸກຄົນ. ກົບຊິໄປໃສຕໍ່? ຖ້າເບິ່ງ EP ຕໍ່ໄປທຸກຄົນ. ບາຍບາຍ.